ຍົກສູງການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ນຳເອົາປະເທດອອກຈາກບັນຊີສີເທົາ. ວັນທີ 25 ມີນາ 2025 ອົງການໄອຍະການປະຊາຊົນສູງສຸດ ຮ່ວມກັບທະນາຄານແຫ່ງ ສປປ ລາວ ຈັດສຳມະນາລະດັບຊາດ ຫົວຂໍ້ ຍົກສູງການຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ເສັ້ນທາງຂອງ ສປປ ລາວ ໃນການປະຕິບັດມາດຕະຖານສາກົນ ກ່ຽວກັບການຄຸ້ມຄອງ, ການບັງຄັບໃຊ້ກົດໝາຍ, ຕຸລາການ ແລະ ການຮ່ວມມືລະຫວ່າງປະເທດທາງອາຍາ, ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ມີບັນດາທູຕານຸທູດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳເພັດ ສົມວໍລະຈິດ ຫົວໜ້າອົງການໄອຍະການປະຊາຊົນສູງສຸດໃຫ້ຮູ້ວ່າ, ການສຳມະນາເນັ້ນສ້າງຄວາມຮັບຮູ້ກ່ຽວກັບອົງການຕ້ານການຟອກເງິນ ແລະ ການສະກັດກັ້ນຕ້ານການສະໜອງທຶນໃຫ້ແກ່ການກໍ່ການຮ້າຍ, ໂດຍສະເພາະບົດຮຽນຂອງຕ່າງປະເທດ ກ່ຽວກັບການນຳເອົາປະເທດອອກຈາກບັນຊີສີເທົາຂອງອົງການຕ້ານການຟອກເງິນ, ໂດຍໄດ້ເຊື້ອເຊີນຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ອົງການຈັດຕັ້ງສາກົນ ມາແລກປ່ຽນບົດຮຽນ, ໂດຍມີພະນັກງານຂັ້ນກົມລົງມາໃນຂັ້ນສູນກາງ ແລະ ທ້ອງຖິ່ນ. ທ່ານ ສະເຫຼີມໄຊ ກົມມະສິດ ກ່າວວ່າ, ການຟອກເງິນ ແລະ ການກໍ່ການຮ້າຍ ແມ່ນໜຶ່ງໃນບັນດາອາຊະຍາກຳຂ້າມຊາດ, ເຊິ່ງເປັນບັນຫາພົ້ນເດັ່ນທີ່ໄດ້ເກີດຂຶ້ນ ແລະ ແຜ່ຫຼາຍຢູ່ໃນພາກພື້ນ ແລະ ໃນໂລກ, ດ້ວຍຫຼາຍຮູບແບບ, ຫຼາຍວິທີການອັນໄດ້ກາຍເປັນໄພຂົ່ມຂູ່ຕໍ່ສະຖຽນລະພາບທາງດ້ານການເມືອງ, ການພັດທະນາເສດຖະກິດສັງຄົມແຫ່ງຊາດຂອງບັນດາປະເທດໃນພາກພື້ນ ແລະ ໃນໂລກ, ທັງເປັນໜຶ່ງໃນບັນດາອາຊະຍາກຳຂ້າມຊາດທີ່ຕິດພັນໂດຍກົງກັບບັນຫາຢາເສບຕິດ, ການຄ້າອາວຸດ, ການພະນັນທີ່ຜິດກົດໝາຍ, ການສໍ້ລາດບັງຫຼວງ ແລະ ອື່ນໆ, ໂດຍຜ່ານລະບົບທະນາຄານ ຫຼື ນອກລະບົບທະນາຄານ, ສະຖາບັນການເງິນ, ອັນໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍ ແລະ ຍິ່ງໄປກວ່ານັ້ນ, ໄດ້ເຮັດໃຫ້ສັງຄົມມີຄວາມວຸ່ນວາຍ, ບໍ່ມີຄວາມສະຫງົບ, ກາຍເປັນປາກົດການຫຍໍ້ທໍ້ທີ່ກີດຂວາງການພັດທະນາປະເທດຊາດ.